ຫຼືວ່າອັນນັ້ນບໍ ລູກຈະໄປສົ່ງຢູ່ອັນສວນໝາກກ້ວຍຈີນຄືເກົ່າບໍ? ໄປສົ່ງແລ້ວ ແລ້ວເຮົາຈະມາຈັດຢາເອົາຊັ້ນນະເນາະ. ແມ່ນແຫຼະ. ບໍ່ ອັນຢາເອົາໃສ່ເລີຍ ໂຕໃດເອົາໃສ່ເທິງ ເອົາໃສ່ລົດ ມີແຕ່ເອົາເຄື່ອງ. ເອີ ເນາະ ເບິ່ງແລ້ວ ເຮົາກໍຊິເອົາເງິນໃຫ້ເພີ່ມຕື່ມ 500,000 ເດີ ເປັນ 1,600,000 ເດີ. ອັນນີ້ກໍຖືວ່າມາຢູ່ນຳຜູ້ລູກສອງສາມມື້ເດີ ແຕ່ວ່າຄືວ່າຕົກລົງວ່າຊິບໍ່ເອົາເງິນດອກ ແຕ່ວ່າມາເບິ່ງແລ້ວຄືຊິຍາກ ລາວຊິເພີ່ມໃຫ້ຕື່ມເນາະ ອ້າຍເຟືອງ ໃຫ້ລາວຈັກ 500,000 ເນາະ ລາວປະຢັດນັ້ນເດ້. ກໍຈະມີຕົວນັ້ນແຫຼະຊັ້ນນະ. ໄປ ກຽມຂຶ້ນລົດ. ຈັ່ງໃດກໍພັກຢູ່ນຳພີ່ນຳນ້ອງ ແລ້ວກໍຊອກວຽກເບິ່ງເນາະ. ບັດນີ້ຂຶ້ນມາເທິງນີ້ ຊິເອົາເງິນໃຫ້. ທາງນີ້ ອັນນັ້ນຂອງອັນພໍ່ນາຍອິນທະວົງ. ເອີ ເບິ່ງ ອັນນົບຂອບໃຈໄປແລ້ວ ລະຊິສົ່ງຮູບໄປໃຫ້ເພິ່ນນະ. ຂອບໃຈ ເບິ່ງ ຮຽບເບິ່ງກ້ອງເດ້. ຮຽບເບິ່ງ ນົບອ້າຍ. ເອີ. ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ເປັນຄລິບທີ່ພວກເຮົາກຽມຈະເດີນທາງໄປນະຄອນຫຼວງວຽງຈັນ ພີ່ນ້ອງເອີຍ. ໄປ ກຽມຂຶ້ນລົດ ໄປ ຂົນຂອງຂົນເຄື່ອງກັນແຫຼະ. ແມ່ເຖົ້າແພດເພິ່ນກໍມາກິນເຂົ້າກິນນ້ຳ. ຝາກຟັງເດີ ສາວນົກເດີ. ຢືນຖ້າເດີ ຢ່າ ຢືນຖ້າລູກເດີ. ໄປ ອັນນ້ອງກໍໄດ້ຂີ່ລົດຈັກອອກໄປເດ້. ໄປອອກໄປເອົາ ເພາະຊິໄດ້ໄປເອົາໄຂ້ເອົາຢາ ເພາະເອົາຢາພັກໄວ້ຫັ້ນ ແລ້ວກໍແມ່ນເອົາລົງໄປວຽງເນາະ. ໄປ ສາວລີ ພີ່ນ້ອງເອີຍ. ເອົ້າ ອັນເຮົານັ່ງທາງໃນເດີ ນັ່ງໃນ ທາງນອກຊິເອົາຢາໃສ່. ໂອ້ ເຄືອບັກຫຼາຍ ພີ່ນ້ອງເອີຍ ເຮັດແນວໃດຫື? ວ້າຍ ຢູ່ເຮືອນອີກແລ້ວ. ໂອ້ ຕາຍ ເຄື່ອງຫຍັງ ອັນນີ້ເຄື່ອງແມ່ນຫຍັງ? ໂອ້ ເຄື່ອງສາວລີ. ອັນນີ້ນະ ໃສ່ນະ ໃສ່ນະ ເພາະວ່າເຮົາຕ້ອງໄດ້ອັນນັ້ນເດ້ ອັນເຈົ້າຊິນັ່ງນອກນີ້. ສັດ ເອົາຂຶ້ນເລີຍ ປ້ອງກັນລາວນີ້. ປ້າ ເຄື່ອງລາວທີ່ວ່າຈະໄດ້ຕັ້ງ ນອກກັບເຄື່ອງເອົາເຂົ້ານັ່ງ ໄປຮອດເຂົ້າສານ ບໍ່ມາເຂົ້າສານ. ໄອ້ ໄປ ຈັດໃໝ່ ເອົາ ນັ່ງລົດ ນັ່ງບໍ່ເປັນຫຍັງ. ປ້າ ບໍ່ໄດ້ນັ່ງນຳກັນເນາະ ບໍ່ໄດ້ນັ່ງນຳສາມັກຄີນຳກັນ ນັ່ງແປະໄອ້ເຟືອງ. ໂອ້ ທາງອີ່ພໍ່ນີ້ເນາະ ເຮັດຈັ່ງໃດ ບໍ່ນັ່ງແປະກັນເລີຍ. ໃຈໃຫຍ່ໄດ໋ ໃຈໃຫຍ່ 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 ເຮັດໃຈໃຫຍ່ໆ ຄືພະເວດສັນດອນ ແນວນັ້ນ. ໂອ້ ອັນນີ້ໃຈໃຫຍ່ ອັນນີ້ນະ ກຽມການເດີນທາງກັນ. ນັ່ງດີໆເດີອ້າຍເດີ ແລ້ວເບິ່ງໄປຜູ້ໜຶ່ງຊິໄດ້ຈັດເອົາເຄື່ອງນີ້ເຂົ້າໄປໃນຕື່ມ ໄປໃນແລ້ວກໍ ໂທ້ ເຄື່ອງນະ. ຈັ່ງຊັ້ນລະພີ່ນ້ອງ. ໂອ້ ເຮັດແນວໃດພີ່ນ້ອງເອີຍ ແລ້ວມາຮອດ ເຮົາຕົກລົງກັນດຽວນີ້ນີ້ພີ່ນ້ອງເນາະ ເບີທີ່ວ່າຜູ້ທີ່ວ່າຕິດຕໍ່ວຽກນີ້ໂທຫາ 10 ສາຍລະບໍ່ຮັບພີ່ນ້ອງເອີຍ ແລ້ວແຊັດວັອດແອັບກະບໍ່ຕອບ ບ່າວບຸນນຳບອກໃຫ້ສົ່ງໂລເຄຊັນກະບໍ່ສົ່ງນະ. ໂທຕື່ມພີ່ນ້ອງເອີຍ ອັນຜູ້ເພິ່ນຊິເຮັດວຽກນັ້ນນີ້ແຫຼະ 977772238 ນີ້ແຫຼະ. ໂອ້ ລົມກັນຮຽບຮ້ອຍ ບ່າວບຸນນຳບອກໃຫ້ສົ່ງໂລເຄຊັນແຕ່ມື້ວານນີ້ ເພິ່ນວ່າມື້ນີ້ຈຶ່ງຊິສົ່ງ. ບ່າວບຸນນຳບອກໃຫ້ສົ່ງແຕ່ກີ້ກໍບໍ່ສົ່ງ ວ່າຊິແນວໃດກໍບັດອັນຊິມາກ່ອນຊີ້ນະ. ແລ້ວຊິເຮັດແນວໃດພີ່ນ້ອງເອີຍ ຄັນວ່າເອົາໄປຮອດວຽງນີ້ ບໍ່ຮູ້ບ່ອນຢູ່ແລ້ວ ນີ້ມັນກະເສຍເວລາເຮົາເດ້ ເພາະວ່າ ໂອ້ໂທ້ ເສັ້ນທາງມັນກວ້າງ. ຊັ້ນກໍຊິໄດ້ສົ່ງອັນ ເອົາເງິນອັນລ້ານ ຂໍອະໄພ ໝາຍເລກທີ່ທ່ານໂທຫາ ບໍ່ມີຄົນຮັບສາຍ. ນະ 11 ສາຍລະ 12 ສາຍລະ ບໍ່ແມ່ນ 11 12 ແລ້ວພີ່ນ້ອງເອີຍແມ ນະ 11 ສາຍລະ ໂທຫາກໍບໍ່ຮັບ ແຊັດຫາວັອດແອັບ ບ່າວນັ້ນກໍແຊັດວ່າຊອກວຽກໃຫ້ສອງພໍ່ລູກ. ໂດຍແມ່ ມື້ວັນທີ 19 ເດີແມ່. ເອີ ລູກຊິມານະແມ່ ລູກມາເລີ ລູກຊິມາ ແມ່ລະໄລຢູ່ນີ້ ແມ່ຢູ່ລຸ່ມພຸ້ນນະລະ ອັນໂທລະສັບປະຢູ່ເທິງ ເຮືອນເທິງພີ້ລະ ບໍ່ລະ. ໂດຍ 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 ແມ່ຮັບກະ ກັນ ສົ່ງໃຫ້ ມື້ວານນີ້ ສົ່ງລາວເລີຍ. ລາວວຽງເມືອງມ່ວງມາ ແມ່ກະຈ່າຍໃຫ້ ວຽງລູກຊິຂາຍວຽງໜຶ່ງຕໍ່ເລີຍ ແມ່ກະຈ່າຍ ຢ່າລືມເດີ ຢາເນີ ເອົາມາໃຫ້ແມ່ເນີ ນະ. 50 ໂດຍ ໂດຍແມ່. ໂອ້ຍ ວຽງມ່ວງມັນລູກບໍ່ເອົາດອກແມ່ ລູກຫັ້ນລະລາຊະແຫຼະແມ່. ຂອບໃຈທີ່ແມ່ຊ່ວຍສອງພໍ່ລູກ ເພາະເຂົາເຈົ້າກະບໍ່ມີທີ່ໄປແມ່ເອີຍ. ຢູ່ພີ້ກາຍເຟືອງກົດດັນແມ່ເອີຍ. ເອີຍ ປາດໂທ້ ອັນຕະລາຍໝໍ້ເຟືອງກະໄດ້ ເຫັນແກ່ຕົວໝໍ້ເຟືອງກະໄດ້. ເອົາບຸນກຸສົນນຳກັນນະແມ່ເນາະ. ນີ້ ລາວໂທຫາບໍ່ຮັບ ດຽວນີ້ເຮົາຊິເຮັດແນວໃດ? ລາວ ຫຼືວ່າອັນນັ້ນບໍ ລູກຊິໄປສົ່ງຢູ່ອັນ ສວນໝາກກ້ວຍຈີນຄືເກົ່າບໍ? ຄ້າງຕົວໃດ? ເຂົາຊິບໍ່ມາເປີດນະ. ບາດ ແລ້ວເຮົາຊິເຮັດແນວໃດວະ ເຮີ? ເຮົາຊິເຮັດແນວໃດຊັ້ນນະ? ນ້າອຸ້ມ ໄດ້ເນາະ. ເຮືອນພີ່ນ້ອງຫັ້ນນະ. ຕະຫຼາດຫັ້ນນະ. ແລ້ວຊິ ແລ້ວ ຊອກວຽກຫັ້ນເບິ່ງ. ເພາະວ່າອັນເຮົາໄປໄກເງິນເຮົາບໍ່ພໍ. ໝົດ. ແລ້ວອັນພາກັນມາຫາເງິນນີ້ໄດ້ເງິນຈັກກີບ? ແຕ່ກໍໄດ້ດຳເລັກດຳນ້ອຍແຫຼະ ດຳ 10 20 ພັນ. ຊື້ເປັນເຂົ້າສານໝົດ. ແຕ່ນີ້ຫັ້ນຖືວ່າ ແທ້ເຮົາກໍຊິເອົາເງິນໃຫ້ 1,100,000 ເພາະວ່າທາງອັນພໍ່ນາຍ ແລ້ວບ່ອນລາວຢູ່ແທ້ໆ ຢູ່ໃສກໍຢູ່ນາແວ່ນຫວາ? ຮະ? ຢູ່ນາແວ່ນແທ້? ກັນນາແວ່ນ. ມາຢູ່ນາແວ່ນ ນາສຳພັນນັ້ນ ແຕ່ເຂົາບໍ່ຮັບ ບໍ່ຮັບແລ້ວ ຂ້ອຍບັນຊີນີ້ເຂົ້າບ້ານເຮົາພຸ້ນ ບ້ານນ້ອງພຸ້ນ. ອໍ ແຊງພຸ້ນ. ເຮັດແນວໃດ? ເອົາ ຕັດສິນໃຈນຳກັນດູ. ລາວໄປສົ່ງລາວນັ້ນບໍ? ໄປສົ່ງລາວຢູ່ບ່ອນລາວວ່າບໍ? ເອົາຊັ້ນເບິ່ງ ໄປສົ່ງລາວ ແລ້ວເຮົາຈະມາຈັດຢາເອົາຊັ້ນນະເນາະ. ແມ່ນແຫຼະ. ບໍ່ ອັນຢາເອົາໃສ່ເລີຍ ໂຕໃດເອົາໃສ່ເທິງ ເອົາໃສ່ລົດ ມີແຕ່ເອົາເຄື່ອງ. ເນາະ ເບິ່ງແລ້ວ ເຮົາກໍຊິເອົາເງິນໃຫ້ເພີ່ມຕື່ມ 500,000 ເດີ ເປັນ 1,600,000 ເດີ. ອັນນີ້ກໍຖືວ່າມາຢູ່ນຳພໍ່ລູກສອງສາມມື້ເດີ ແຕ່ວ່າຄືວ່າຕົກລົງວ່າຊິບໍ່ເອົາເງິນດອກ ແຕ່ວ່າມາເບິ່ງແລ້ວຄືຊິຍາກ ລາວຊິເພີ່ມໃຫ້ຕື່ມເນາະ ອ້າຍເຟືອງ ໃຫ້ລາວຈັກ 500,000 ເນາະ ລາວປະຢັດນັ້ນເດ້. ກໍຈະມີແຕ່ນັ້ນແຫຼະຊັ້ນນະ. ໄປ ກຽມຂຶ້ນລົດ ເພາະໂທຫານີ້ເພິ່ນກໍບໍ່ຮັບເດ້ ເຮັດແນວໃດ ອັນຜູ້ອັນສະມາຄັບວຽກນີ້ນະ. ເບິ່ງວ່າຕື່ມຈັກມື້ເພິ່ນຊິອັນຕອບເຮົານີ້ນະ. ບາງເທື່ອເພິ່ນກໍໄປວຽກນີ້ເນາະ. ຕອບແລ້ວ ບາງເທື່ອຂ້ອຍກໍໄປບ່ອນອື່ນແລ້ວ ເນາະ. ເຮັດວຽກໄດ້ວຽກແລ້ວ. ກໍຢ່າແຫຼະ ຄັນວ່າໄດ້ ເຮັດມັນແລ້ວ ຕາມເບິ່ງ. ໄປຊອກເຮັດວຽກອັນນີ້ເອົາເດີ. ແລ້ວອັນຖືວ່າບ້ານພາຕົງເລືອດແລ້ວບໍ່ເຂົ້າຕື່ມລະເດີ. ເພາະລູກເອົາຈຸທະຫານມາເຝົ້າແລ້ວເດ້ບັດນີ້. ຖືວ່າບໍ່ໃຫ້ເຂົ້າມາ ເພາະແທ້ເຮົາກໍບໍ່ຢູ່ ມັນຢ້ານມັນຊິເປັນການລົບກວນເຂົາເຈົ້າພາຕົງເລື່ອງຫັ້ນ ພໍໄດ້ເອົາຈຸພະນັກງານມາປ້ອງກັນເວນຍາມລະ. ເອີ້ນໄປກຸ່ມອີກ. ໄປຂຶ້ນລົດ ໄປອ້າຍ ໄປ ລະໄປຈ່າຍເງິນເພິ່ນຢູ່ພຸ້ນ. ອ້າຍເຟືອງບໍ່ໄປສົ່ງອັນອ້າຍຮັກເດ້? ບໍ່ໄປເດີ. ໄປໄດ້ຫວາ ສົ່ງອ້າຍຮັກໄດ້ຫວາ ຄູອາລິດນີ້ນະ. ເບິ່ງອັນຈັບຍາຍ ເອົາໄປເອົາອັນຖົງຢາ. ຢ່າ ເຂົ້າໃນໄດ້ບໍ່? ເຂົ້າທາງໃນໄດ້ບໍ່? ບຶດດຽວມໍ່ໆໜຶ່ງ. ຊັ້ນນະ. ເຮັດແນວນີ້ແຫຼະພີ່ນ້ອງເອີຍ ມັນຕິດຕໍ່ຫາບໍ່ໄດ້ແລ້ວ ບ່າວບຸນນຳກໍບໍ່ຮູ້ວ່າບ່ອນຢູ່ຫັ້ນນະ. ແຕ່ວ່າຕົກລົງກັນເປັນອາທິດແລ້ວ ແຕ່ເພິ່ນກໍມາບັດຊິໄປແທ້ລະມິດຈີລີ ຕິດຕໍ່ບໍ່ໄດ້. ຕິດຕໍ່ໄດ້ຢູ່ ໂທໄດ້ຢູ່ ຫາບໍ່ຮັບສາຍ ເພິ່ນຄາວຽກບໍ່? ໄປ ຂຶ້ນລົດເລີຍ. ເດີນ້ອງນົກເດີ ອ້າຍຊິໄປສົ່ງເພິ່ນເບິ່ງໜຶ່ງກ່ອນ. ພີ່ນ້ອງເອີຍ ກັບຄືນເນາະ ໄປສົ່ງຢູ່ນາອຸ້ມ ຊິມາແວ່ຖອນເອົາເງິນກ່ອນ. ຖືວ່າແນວນີ້ໄດ໋ພີ່ນ້ອງ ບ່າວບຸນນຳບໍ່ເຄີຍເປັນຄົນເອົາປຽບຄົນອື່ນເດີ ມາຢູ່ສາມມື້ເນາະ ອັນໃໝ່ກໍສ່ຳນັ້ນ ແຕ່ວ່າຕົກລົງກັນວ່າບໍ່ເອົາເງິນໃຫ້ ແຕ່ບ່າວບຸນນຳກໍເຫັນໃຈຫັ້ນລະ ບ່າວບຸນນຳຈະເອົາໃຫ້ຢູ່ 500,000 ມື້ນັ້ນກໍ 500,000 ແລ້ວເນາະ ກໍເປັນ 600,000. ແລ້ວບັດນີ້ອັນພໍ່ນາຍອິນທະວົງເນາະ ເພິ່ນກໍສົ່ງມາ 50 ຫຼຽນເນາະ ກໍຖືກຢູ່ລ້ານປາຍ ເພາະວ່າ 50 ຫຼຽນເພິ່ນແບ່ງໃຫ້ບ່າວບຸນນຳເນາະ. ນີ້ ໄປ ບ່າວບຸນນຳຖອນເອົາເງິນແປັບໜຶ່ງ ແລ້ວກໍຊິໄປສົ່ງເພິ່ນເນາະ ຕາມເລື່ອງຕາມລາວແຫຼະ ຈັ່ງຊີ້ແຫຼະພີ່ນ້ອງເອີຍ. ໂອ້ຍ ແນວໃດກໍໄດ້ ພີ່ນ້ອງເອີຍ ຕອນນີ້ກໍມາຮອດບ້ານພໍ່ເຖົ້າຈັນແລ້ວ ກໍຖືວ່າຢູ່ໃກ້ໆກັບໝູ່ບ້ານເຜົ່າຕົງເຫຼືອງເນາະ ບ້ານອັນພີ່ນ້ອງເພິ່ນນະ ທີ່ວ່າເພິ່ນມາຂອບມາຫຍັງຫັ້ນນະ ພີ່ນ້ອງເອີຍ. ກໍຈະໄດ້ໄປສົ່ງໄວ້ຫັ້ນ ແລ້ວກໍເອົາເງິນໃຫ້ເພິ່ນ ໃຫ້ເພິ່ນສູ້ຕໍ່ແຫຼະພີ່ນ້ອງ. ຢ່າງໜ້ອຍເພິ່ນກໍ ຄັນບໍ່ພົບກັບເຮົາ ເພິ່ນກໍຊິ ກໍບໍ່ຊ່າງວ່າເນາະ ແຕ່ເພິ່ນກໍມາຢູ່ນຳເຮົາສອງສາມມື້ ເຮົາກໍດູແລກັນຢູ່ກັນກິນເນາະ ບໍ່ໃຫ້ຊື້ບໍ່ໃຫ້ຫາຫຍັງ ແລ້ວກໍວ່າເລື່ອງເງິນຄຳອີ່ຫຍັງຕ່າງກໍໄດ້ສ່ຳນີ້ ກໍມີພໍ່ນາຍອິນທະວົງເພິ່ນຊ່ວຍ 1,100,000 ແລ້ວບ່າວບຸນນຳກໍຊິຊ່ວຍຕື່ມ 500,000 ເປັນ 1,600,000 ເປັນທັງໝົດທີ່ວ່າເປັນ 1,700,000 ທີ່ວ່າໃຫ້ມື້ນັ້ນຫັ້ນ 100,000 ນີ້ເປັນ 1,700,000 ລະ ຖືວ່າຢູ່ສາມມື້ໄດ້ສ່ຳນີ້ ກໍຖືວ່າເກືອບຮອດ 2 ລ້ານ ສ່ຳກັບເຮັດວຽກເດືອນໜຶ່ງແລ້ວລະເນາະ. ນີ້ ເຮົາກໍຊ່ວຍສຸດທີ່ ແຕ່ວ່າແມ່ຜູ້ທີ່ເພິ່ນຈະຮັບເອົາໄປເຮັດວຽກນີ້ກໍຕິດຕໍ່ບໍ່ໄດ້ພີ່ນ້ອງເອີຍ ໂທຫາກໍບໍ່ຮັບສາຍເນາະ ກໍສະແດງວ່າບາງເທື່ອເພິ່ນກໍຊິຄາວຽກ ບາງເທື່ອກໍຊິວ່າບຸນຂອງສອງພໍ່ລູກມັນບໍ່ມີ ກໍວ່າກັນໄປແນວນີ້ແຫຼະພີ່ນ້ອງເອີຍເນາະ. ເພິ່ນກໍຊິມາພັກຢູ່ນີ້ ແລ້ວພີ່ນ້ອງເພິ່ນຊິມາຮັບເອົາບໍ ເພິ່ນວ່າ. ເອົາເງິນກ່ອນເດີ. ໂອ້ຍ ເງິນກະສະລົງໝົດອັນນີ້ພີ່ນ້ອງເອີຍ. ເຄື່ອງຈັ່ງຊີ້ແຫຼະ ກຽມເດີນທາງໄປເປັນ ໂອ້ ເງິນ 2 ເດືອນພຸ້ນເດ້ພີ່ນ້ອງເອີຍເນາະ. ສາວລີກັບບ່າວເຟືອງຂ້າງຫຼັງ ເງິນທະ. ໂອ້ລົມກັບເຈົ້າກັນເນາະ. ຈັກໜ້ອຍພີ່ນ້ອງເພິ່ນກໍຊິມາຮັບເອົາ ເພາະອັນນີ້ເປັນບ້ານພີ່ນ້ອງເພິ່ນ. ຢູ່ນີ້ທ່ານບໍ່? ແລ້ວສະແດງພີ່ນ້ອງເພິ່ນຊິມາຮັບຕິ? ເບິ່ງເອົາອັນນັ້ນເຄື່ອງມາແລ້ວຈຶ່ງຈະເອົາເງິນໃຫ້. ໄດ້ລະ ເປັນສາລານີ້ ເພາະອັນນີ້ເປັນບ້ານນາອຸ້ມເນາະ. ອັນນີ້ຕິບ່ອນອັນມາຂອບເພິ່ນມື້ນັ້ນນະ. ຢູ່ໃສ ເຮືອນເພິ່ນຢູ່ໃສ? ຢູ່ໜ້າເຮືອນ. ສູ້ໆໄດ້ເດີ ສູ້ໆເດີ ສູ້ໆເດີ ຕັ້ງໃຈເດີ. ໂອ້ຍເນາະ ສະແດງເນາະ ວາສະໜາບໍ່ຮອດນະຄອນຫຼວງຊ້ຳເນາະ. ນີ້ພີ່ນ້ອງ ຕອນນີ້ກໍເປັນເວລາຢູ່ 9 ໂມງປາຍແລ້ວ. ໂອ້ ເບິ່ງ ຊິດຶງອັນນັ້ນອອກໃຫ້. ບໍ່ມີມືກ້ອງເດ້. ເບິ່ງ ຊິດຶງໃຫ້ ເບິ່ງ. ແທ້ບໍ່? ປາໂທ້ ມື້ນັ້ນນະເປ້ມາແຕ່ນາກອງມາແນວນີ້ເລີຍ. ໂອ້ ໂທ້ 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 ໄປ ສູ້ໆ ພາລູກພາເຕົ້າສູ້. ຈັ່ງໃດກະພັກຢູ່ນຳພີ່ນຳນ້ອງ ແລ້ວກະຊອກວຽກເບິ່ງເນາະ. ບັດນີ້ຂຶ້ນມາເທິງພີ້ ຊິເອົາເງິນໃຫ້. ທາງນີ້ກໍໄດ້. ເຮີ້ຍ ເນາະ ເຂັ້ມທາງເດ້ ເບິ່ງ. ອັນນີ້ໄລ່ເບິ່ງດູ 1 ເປີເຊັນກັນເນາະ ສອງ ສາມ ສີ່ ຫ້າ ອັນນີ້ບ່ວງທີ່ພໍ່ລູກຊ່ວຍເດີ ຢູ່ໃນສາມມື້ທີ່ວ່າ ມື້ນັ້ນຊ່ວຍ 100,000 ແລ້ວເປັນ 600,000 ແລ້ວເນາະ. ມື້ນັ້ນສອງໜຶ່ງ ໄອ້ເຟືອງໃຫ້ 100,000 ເນາະ ນີ້ເປັນ 1,800,000 ແລ້ວ. ອັນນີ້ເປັນ ລອງນັບດູ ອັນນີ້ລະເປັນເງິນອັນພໍ່ນາຍອິນທະວົງເດີ ເພິ່ນຢູ່ທາງສະຫະລັດອາເມລິກາເດີ ເພິ່ນຊ່ວຍ 1,100,000 ເດີ. ຖືວ່າ 50 ຫຼຽນເນາະ ເພິ່ນສົ່ງມາ ພ້ອມດ້ວຍຄອບຄົວເພິ່ນ ກໍຂໍໃຫ້ເພິ່ນຢູ່ດີມີແຮງ. ຂອບໃຈເພິ່ນແດ່. ນົບຂອບໃຈເພິ່ນແດ່ລູກ. ລອງໄລ່ດູ ຄົບບໍ່ 1,100,000 ລອງໄລ່ດູ ຄົບບໍ່? ໄລ່ດີໆ ເມື່ອກີ້ໃບຕິດສອງໃບຫັ້ນນະ ເມື່ອກີ້ນະມັນຕິດສອງໃບ ເບິ່ງດູ ລອງໄລ່ດູ ມັນຄືວ່າຕິດສອງໃບເມື່ອກີ້ນະ. ເອົາ ລອງໄລ່ໃໝ່ ລອງໄລ່ໃໝ່ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 ຍັງຂາດ 50 ແລ້ວມັນໄປໃສຊັ້ນນະ? ເບິ່ງ ພໍເດີ ເບິ່ງຢູ່ລົດກ່ອນເດີ ນີ້ຫາເດີ ແມ່ນມັນຫ່ຽນບໍ່? ບໍ່ວ່າມັນຕົກລົງກີ້ຖືວ່າ 1 ລ້ານ 1 ອ້າວ ທອນເງິນກໍຄືວ່າພໍດີແລ້ວນະ. ຊອກເບິ່ງກ່ອນເດີ. ບໍ່ວ່າທ່ານເຂົາຊິເອົາເງິນໃຫ້ບໍ່ຄົບ. ໂອ້ຍ ຢູ່ນີ້ ຢູ່ນີ້ ນັ້ນແຫຼະ ນີ້ຢູ່ພີ້. ເລກອີ່ຫຍັງນີ້? 094 1 ລ້ານ 1 ແສນເນາະ. ອັນນີ້ເປັນເງິນຂອງພໍ່ນາຍອິນທະວົງເດີ. ເພິ່ນສົ່ງໃຫ້ ເພິ່ນຊ່ວຍ ເພິ່ນເຫັນແລ້ວເພິ່ນອີ່ດູຕົນເດີ. ຊ່ວຍເນາະ. ໂດຍ ເຫັນຄວາມທຸກຄວາມຍາກ ເຫັນຄວາມຈຳເປັນ. ອັນນັ້ນຂອງອັນພໍ່ນາຍອິນທະວົງ. ເບິ່ງ ອັນນົບຂອບໃຈໄປໄດ້ລະ ຊິສົ່ງຮູບໄປໃຫ້ເພິ່ນນະ. ຂອບໃຈ ເບິ່ງ ຮຽບເບິ່ງກ້ອງເດ້ ຮຽບເບິ່ງ ນົບ ນົບອ້າຍ. ໂດຍ ມີໂຊກມີໄຊ. ໂດຍ ແລ້ວບັດນີ້ ອັນນີ້ ໂດຍ ຢາພໍ່ຕົງເລື່ອງ ອັນນີ້ລະແມ່ນອັນນັ້ນເດີ ອັນນີ້ແມ່ນຂອງຜູ້ລູກຊ່ວຍເດີ 5 ແສນ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ເປັນຫົກມື້ນັ້ນເນາະ ເປັນເຈັດມື້ນັ້ນຕື່ມເນາະ. ເຈັດ ເປັນລວມກັນເປັນຢູ່ລ້ານ 8 ແສນ. ອັນນີ້ຂອງລູກຄອບຄົວ ແລ້ວກະທາງອ້າຍເຟືອງເດີ ຊ່ວຍ ຢູ່ນຳກັນນີ້ແຫຼະ. ວ່າມີໂຊກມີໄຊ. ໂດຍ ໂດຍ ນັ້ນແຫຼະເດີ ຊິໄດ້ກັບກ່ອນໃດ ຊິໄດ້ກັບກ່ອນເດີ ອ້າຍເດີ ຕັ້ງໃຈເດີ. ຄ່ອຍໄປຄ່ອຍມາເດີ. ມີຫຍັງກໍຢ່າຕໍ່ສູ້ ອັນນີ້ນີ້ແຫຼະ ຖືວ່າເຮົາຢູ່ນີ້ໄດ້ຢູ່ເທົ່າໃດ ຈັກມື້ ສາມມື້ເນາະ ສາມ ວັນທີ 13 ເທົ່າໃດກໍ ໂອ້ ນັ້ນລົດພີ່ນ້ອງເອີຍ 3-4 ມື້ນີ້ກໍຖືວ່າໄດ້ເງິນສ່ຳນີ້ກໍໂອເຄແລ້ວເນາະ. ຄັນແມ່ນໄປຢູ່ບ່ອນອື່ນນີ້ຊິໄດ້ບໍ່ນີ້ ຢູ່ລ້າໆແລ້ວໄດ້ເງິນນີ້ບໍ່ໄດ້ເນາະ. ໂອເຄແລ້ວແມ່ນບໍ່? ຄັນແມ່ນຢູ່ບ່ອນອື່ນນີ້ຄືຊິບໍ່ໄດ້ດອກເນາະ. ບໍ່ໄດ້. ສຸດ 8 ແສນ. ແນວນັ້ນເດີ ຈະໄດ້ເດີນທາງໄປນະຄອນຫຼວງວຽງຈັນກ່ອນ ຕ່າງຄົນຕ່າງເຮັດໜ້າທີ່. ຈັບມືໄດ້ ຢູ່ດີມີແຮງ. ໄດ້ ໄປສະບາຍ ໄປສະຫຼອດປອດຊີວິດເດີ. ໂດຍ ປອດໄພ. ຈັບມືໄດ້ ໃຫ້ຄົງລົງ ເບື້ອງນັ້ນໂອ ເບື້ອງນັ້ນໂອ. ໃຫ້ພໍ່ຄືກັນ ສູ້ຊົນຕໍ່ໄປ. ນັ້ນໆເດີ. ໂອ້ ພີ່ນ້ອງກະເປັນຕາຄຶດຮອດຢູ່. ເຄື່ອງໝົດແລ້ວບໍ່? ເຄື່ອງໝົດແລ້ວ. ບໍ່ເສຍໃຈນຳລູກນຳເຕົ້າຕິ? ໂອ້ ຍໍມືແລ້ວ ບໍ່ມີແນວບ່ອນເສຍຈົບ. ເບິ່ງເນາະ ອ້າວ ຕົກລົງວ່າຊິໄດ້ໄປເຮັດວຽກຢູ່ວຽງ ຊະວ່າຍັງບໍ່ໄດ້ໄປຫຍັງຕ່າງ ອັນນີ້ ໃຫ້ເຂົ້າໃຈວ່າຕິດຕໍ່ຫາເພິ່ນບໍ່ໄດ້ເດີ. ເຈົ້າ. ຄືແບບເອົາເຄື່ອງເພິ່ນເສຍຈື່ ເພິ່ນກໍຍັງຊ່ວຍ. ເພິ່ນຍັງເຫັນດີ ຊົດຊ່ວຍສ່ຳນີ້. ໂອ້ ເພິ່ນແຫຼະ ເນາະ. ເຈົ້າ. ນັ້ນໆເດີ. ເຈົ້າ. ພີ່ນ້ອງເອີຍເນາະ ໄປ ກຽມເດີນທາງໄປຕໍ່ພີ່ນ້ອງ ໄປເອົາເຄື່ອງເອົາຢາຂຶ້ນລົດ ແລ້ວກໍກຽມເດີນທາງຕໍ່. ຖືວ່າຕອນນີ້ພວກເຮົາກໍໄດ້ກຽມເຄື່ອງ ໂອ້ ເຕັມເລີຍພີ່ນ້ອງເນາະ ທາງໜ້າທາງຫຼັງ ແຂນແດ່ເນາະ ບັດນີ້ເນາະ ກໍຖືວ່າວ່າງແດ່ແລ້ວ. ສ່ວນອັນເດັກນ້ອຍຫັ້ນພີ່ນ້ອງເອີຍ ກໍຖືວ່າໄຄດີໝົດລະ ເພາະວ່າຕົ້ມຢາພື້ນເມືອງ ພໍ່ຕົງເລື່ອງເຮົານີ້ລະໃຫ້ກິນພີ່ນ້ອງ. ກໍຖືວ່າຊອກຊື້ຢາຫຍັງກໍບໍ່ດີພີ່ນ້ອງ ພາກັນຕົ້ມຢານີ້ກິນລະດີ. ຕອນນີ້ສາວນົກເພິ່ນກໍຊື້ຖົງຢາງ ເພາະວ່າເຮົາກຽມຊິໄປຂາຍຢາຂາຍອີ່ຫຍັງຕ່າງ ໄປເອົາໄວ້ໄດ້ເລີຍ ໄປທາງນີ້ເລີຍ. ພີ່ນ້ອງເອີຍເນາະ ຂຶ້ນລະ. ສ່ວນພີ່ກໍແມ່ນ ນີ້ພີ່ນ້ອງ ທາງໃນກໍຍັດເຕັມເລີຍ. ເກັບອໍເດີໄປນຳ ສົ່ງໄປນຳພີ່ນ້ອງ. ຊີ້ແຫຼະ ຫາເງິນຫາຄຳໄປ ເພື່ອ ການພັດທະນາຕໍ່ໄປ. ໂອເຄເດີ ບາຍບາຍ. ແນວນັ້ນແຫຼະ ມັນໆເດີ. ໂອ້ ຄັນໄດ້ຂາຍໝົດນີ້ກໍໂອເຄຢູ່ເນາະ. ໂອເຄ ແນວນັ້ນແຫຼະພີ່ນ້ອງ. ຈັ່ງໃດກໍຝາກເບິ່ງ ແລ້ວກໍພໍດີເອົາທາງຈຸເຈົ້າໜ້າທີ່ທະຫານມາດູແລນຳ ແລ້ວກໍມີທາງພີ່ນ້ອງຂອງບ່າວບຸນນຳນີ້ແຫຼະພີ່ນ້ອງເອີຍ ທາງຜົວເມຍເດ້ ມາຢູ່ນຳເນາະ. ກໍຖືວ່າຮັບປະກັນຄວາມປອດໄພ ເພາະໄດ້ເບິ່ງລົດເບິ່ງລາງ ຫຍັງກໍປະສານຫາກັນ. ເດີ ອ້າຍເດີນທາງກ່ອນ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ເອົ້າ ລືມເບິ່ງອັນໜຶ່ງພີ່ນ້ອງ ນີ້ ກອກມໍລະກົດອອກດອກແລ້ວພີ່ນ້ອງ ເອົາມາປູກມື້ດຽວໜຶ່ງເນາະ. ກໍຖືເອົາຝ້າຍແດງມາຜູກຕາມຄວາມເຊື່ອ. ຂໍໃຫ້ໄດ້ຂາຍຢາພື້ນເມືອງພໍຕ້ອງເຫຼືອເຮົາໝົດເດີ ພາຍໃນອາທິດໜຶ່ງ. ຢູ່ນີ້ກໍຂໍໃຫ້ໝົດຊະເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ລ່ຳລາກັນສ່ຳນີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ພົບກັນຢູ່ວຽງພີ່ນ້ອງເອີຍ.